ທັກທາຍກ້ອງເລີຍ FC ຜູ້ໃຫຍ່ໃຈບຸນ. ໂດຍ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ແລ້ວກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີໝົດທຸກຄົນ. Happy birthday to you. ອ້າວ ບໍ່ໄດ້ອະທິຖານເປົ່າເລີຍເນາະ. ອະທິຖານແລ້ວ ອະທິຖານແລ້ວ. ຂອບໃຈຫຼາຍໆເດີ. ໂດຍ ໄປນອນເນາະ. ວາງກ່ອນ ຊິນັ່ງໃສ່. ປາດໂທ້ ໄປນອນເນາະ. ເປີດພາບທີ່ທົ່ງນາພີ່ນ້ອງເນາະ. ມີພາລະກິດສຳຄັນມື້ນີ້ພີ່ນ້ອງເອີຍ ກໍຄືມາຫານ້ອງບອງພີ່ນ້ອງເນາະ. ເອົ້າ ກ່ອນຊິເຂົ້າໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນລາວ ໄທ ຕ່າງປະເທດພີ່ນ້ອງເນາະ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງຊ່ອງ YouTube ຂອງອາຕູນເນາະ. ມື້ນີ້ບ່າວຕູນກະມີເຊີໄພຣສ໌ອີກແລ້ວພີ່ນ້ອງເອີຍ ເຊີໄພຣສ໌ນ້ອງບອງພີ່ນ້ອງ. ໄປຫາຢູ່ເຮືອນບໍ່ເຫັນເນາະ ພໍດີອັນວ່າຄົນຢູ່ໃນບ້ານກໍວ່ານ້ອງບອງໄປດຳນາ ແຕ່ບໍ່ຮູ້ວ່າບ່າວຕູນນຳມາຖືກຫຼືບໍ່ ນາທີ່ນ້ອງບອງມາດຳພີ່ນ້ອງເອີຍ. ກໍຄືມີເຄ້ກພີ່ນ້ອງເນາະ ເຄ້ກຂອງອັນນ່າຜູ້ໃຫຍ່ໃຈດີ ເພາະວ່າເພິ່ນເຫັນອັນນ່ານຳຄລິບຂອງບ່າວຕູນ ເພິ່ນເຫັນຄລິບ ເພິ່ນເຫັນນ້ອງບອງຢູ່ໃນຄລິບຂອງບ່າວຕູນຫັ້ນ ກໍຄືວັນເກີດຂອງນ້ອງບອງໃນວັນທີ 30 ເດືອນ 6 ຫັ້ນເນາະ ເພິ່ນກໍເລີຍຢາກຍ້ອນຫຼັງຄືກັນພີ່ນ້ອງເນາະ. ພີ່ນ້ອງເອີຍ ອັນນີ້ເຄ້ກອັນນີ້ມັນຂອງເອື້ອຍພອນພີ່ນ້ອງເອີຍ ເອື້ອຍພອນເພິ່ນຢູ່ສະຫະລັດອາເມລິກາ ແລະ ເອື້ອຍພອນນີ້ເປັນຄົນລາວພີ່ນ້ອງເອີຍ ເປັນຄົນລາວ ຄົນລາວແທ້ໆນີ້ແຫຼະ ແຕ່ວ່າເພິ່ນໄປຢູ່ສະຫະລັດອາເມລິກາ ແລ້ວເພິ່ນເຫັນພີ່ນ້ອງເນາະ ເພິ່ນເຫັນນ້ອງບອງ ເພິ່ນວ່າລູກຕົນສົງສານນ້ອງບອງ ເພິ່ນວ່າ ມັນບໍ່ແມ່ນແຕ່ພຽງເຄ້ກທີ່ເພິ່ນໃຫ້ພີ່ນ້ອງເອີຍ ແຕ່ຕອນນີ້ບ່າວຕູນຍັງບໍ່ທັນໄດ້ບອກ ແລະ ຍັງບໍ່ບອກເທື່ອວ່າເພິ່ນໃຫ້ຫຍັງແດ່ໃຫ້ນ້ອງບອງຫັ້ນນະ. ມັນບໍ່ແມ່ນແຕ່ເຄ້ກ ນອກຈາກເຄ້ກ ຫຼາຍກວ່າເຄ້ກອີກພີ່ນ້ອງເອີຍ. ໂອເຄ ໄປຫານ້ອງບອງກ່ອນເລີຍ ໄປ ພີ່ນ້ອງເອີຍ ໂອເຄ ບໍ່ຮູ້ຖືກຫຼືບໍ່ພີ່ນ້ອງເອີຍ ຍ່າງມາເລີຍ ນຳມາເລີຍ ນຳມາເລີຍ. ພີ່ນ້ອງເນາະ ດຽວໄປຈອບເບິ່ງກ່ອນພີ່ນ້ອງ ໄປຈອບເບິ່ງນ້ອງບອງວ່າຢູ່ໃສ. ຖ້າເຫັນແລ້ວ ແລ້ວກະຊິຕິດເລີຍນີ້ ນີ້ນະ ທຽນ ແມ່ນບໍ່ຫັ້ນເນາະ ຊູມໄດ້ບໍ່? ພຸ້ນ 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 ລອງຊູມເບິ່ງ ມາ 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 ມາເລີຍ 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 ມາເລີຍ. ພີ່ນ້ອງເນາະ ຍ່າງມາເລີຍຕາກ້ອງ ໄວໆໆໆໆ. ວ້າ ພີ່ນ້ອງເນາະ ກະເພິ່ນດຳນາຮຽບຮ້ອຍແລ້ວທາງນີ້. ຈັກບັນຍາກາດ ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເນາະ. ເຊີໄພຣສ໌ນ້ອງບອງຮອບທີສອງພີ່ນ້ອງ. ເມື່ອວານນີ້ແມ່ນກະປູຕາຍ. ປາດໂທ້ ພີ່ນ້ອງເອີຍ ລູກຕົນເນາະ ຕາຍຢູ່ບົກ ຄືບໍ່ຕາຍຢູ່ນ້ຳ. ເມື່ອວານນີ້ແມ່ນຂອງອັນນ່າທີມງານພີ່ນ້ອງເອີຍ. ສຳລັບຂອງເມື່ອວານນີ້ແມ່ນຂອງບ່າວອານົງກັບບ່າວຕູນ ໄປເຊີໄພຣສ໌ນ້ອງບອງພີ່ນ້ອງເນາະ. ແຕ່ວ່າມື້ນີ້ແມ່ນຂອງຜູ້ໃຫຍ່ເພິ່ນ ກໍຄືຂອງເອື້ອຍພອນເພິ່ນ. ໂທ້ເນາະ ແມ່ນບໍ່ນໍ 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 ນ້ອງບອງ? ຄືຊິແມ່ນແລ້ວເນາະ ວ່າພີ່ນ້ອງເອີຍ ເພາະວ່າມື້ວານນີ້ບ່າວຕູນໄດ້ຖາມນ້ອງບອງວ່ານະ ຢູ່ໃສນະ ລາວວ່າມັນຈະມີທາງເຂົ້າ ລາວວ່າລົດຈັກເຂົ້າບໍ່ໄດ້ ແຕ່ຍ່າງເອົາທາງນັ້ນ ຍ່າງເອົາ ແລ້ວກໍເຫັນຄົນລົກກາກ ລາວວ່າ ແຕ່ບ່ອນນັ້ນແຫຼະ ບ່ອນດຽວເຂົາລົກກາກໄປ ພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ໂອເຄ ຢຸດກ່ອນກໍໄດ້ຕາກ້ອງ ດຽວຮອດນ້ອງບອງແລ້ວກະຈຶ່ງເປີດຕໍ່ໄປ. ພີ່ນ້ອງເອີຍ ເຫັນແລ້ວນ້ອງບອງ ແມ່ນແລ້ວ ແມ່ນແລ້ວ ນ້ອງບອງເຫັນແລ້ວ ນ້ອງລົກກາຢູ່ພີ່ນ້ອງ. ໄປ ໄປທາງໃດ ໄປ ຈັກຊິເຊີໄພຈັ່ງໃດເນາະພີ່ນ້ອງ ເພາະວ່າມັນຊິວາງແຜນກັນບໍ່ທັນພີ່ນ້ອງເອີຍ ກໍບໍ່ຮູ້ຊິເຊີໄພແນວໃດ. ໄປ ກໍມີແຕ່ຊິຈູດ ແລ້ວກໍຊິລົງໄປໃຫ້ທົ່ງນາເລີຍພີ່ນ້ອງເອີຍ ຢູ່ກາງໄຮ່ເລີຍ. ອ້າໂທ້ ພີ່ນ້ອງເອີຍ ໂອ້ ພຸ້ນ ມາແຕ່ພຸ້ນ ເຮົາກະ ນ້ອງບອງ ນ້ອງບອງເຫັນບໍ່? ນ້ອງບອງເຫັນບໍ່? ເຫັນນ້ອງບອງບໍ່? ບໍ່ແມ່ນຕິນ້ອງບອງຫັ້ນ ແມ່ນບໍ່? ແມ່ນລະບໍ່? ແມ່ນບໍ່ນ້ອງບອງ? ເອີ ແມ່ນໆໆໆ ໄປໆໆ. ປາດໂທ້ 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 ພີ່ນ້ອງເອີຍ. ພິລຶກພິເຫຼືອ ນະ ພີ່ນ້ອງເນາະ. ກະບໍ່ຢາກເຊີໄພປານໃດແຫຼະພີ່ນ້ອງເອີຍ ເພາະວ່າແທ້ຈິງເຊີໄພນີ້ແມ່ນວານນີ້ແຫຼະເຊີໄພ ເພາະວ່າລາວກະ ເພາະວ່າວານນີ້ແມ່ນລາວໄດ້ຄັ້ງແລກໃນຊີວິດເລີຍ ລາວໄດ້ເຄ້ກກ້ອນແລກໃນຊີວິດເລີຍນະ. ໂອເຄ ບໍ່ວ່າກັນພີ່ນ້ອງ ໄປ. ອຸ້ຍ ປາຫຼາຍເດ້ເນາະ. ໂອ້ ຄິດຮອດທົ່ງໄຮ່ທົ່ງນາແຕ່ກີ້ເດ້ເນາະ ເນາະ. ຍາມນີ້ນີ້ຫາໃສ່ເບັດ ໂອ້ຍ ຄັກສຸດພີ່ນ້ອງເນາະ. ເອົາແລ້ວ ໄປທາງໃດບັດນີ້ ພີ່ນ້ອງເອີຍ? ໄປທາງໃດບັດນີ້? ບໍ່ວ່າເລິກ. ອໍ ຕາກ້ອງໄດ້ບໍ່? ບໍ່ລົ້ມເດ້. ໂອ້ໂຫ ຍາກແທ້ເນາະ ຍາກແທ້ເນາະ ຫາຄົນດັງແທ້ເນາະ. ເອົາ ເບິ່ງອີ່ຫຍັງ? ເອີ ຢຸດ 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 ຢຸດກ່ອນ ຢຸດກ່ອນ. ເນາະ ໄດ້ບໍ່? ໄປ ພີ່ນ້ອງເອີຍ ກະບໍ່ໄດ້ວາງແຜນຄືທີ່ເວົ້ານຳເມື່ອກີ້ແຫຼະ ບໍ່ໄດ້ວາງແຜນອີ່ຫຍັງເລີຍ ມີແຕ່ວ່າຊິໃຫ້ລາວເປີດເອງເລີຍພີ່ນ້ອງ ແລ້ວກະຕົກແຕ່ງເອງ ແລ້ວກະລາວເປົ່າເລີຍເນາະ ພີ່ນ້ອງເອີຍ. ໂອ້ ຍາກແທ້ເນາະ ຊອກເຈົ້ານີ້ກະໄດ້ ປານນັ້ນວ່າໃກ້ໆ ໄກໆ. ສະບາຍດີເດີແມ່ເດີ. ໂອ້ ນີ້ແມ່ນ້ອງບອງ ສະບາຍດີເດີ. ໂດຍ ໂດຍ ສະບາຍດີທຸກຄົນເດີ ສະບາຍດີທຸກຄົນເດີ. ໂດຍ ໂດຍ. ປະໂທ ສະບາຍດີເດີນ້ອງບອງເດີ. ສະບາຍດີ ມານີ້. ນຸ່ງແລ້ວເດ້ນີ້ເນາະ ເສື້ອພໍ່ຕູນຊື້ໃຫ້ມື້ນັ້ນນັ້ນ ພໍດີບໍ່? ເອົາ ຄີບໃໝ່ໄວ້. ເຄີຍຄີບແລ້ວ FC ທ້ວງວ່າ ບໍ່ຕູນ ເປັນຫຍັງຄືບໍ່ໃຫ້ນ້ອງຄີບເອງ ແນວນັ້ນແນວນີ້. ໂອ້ຍເນາະ ພີ່ນ້ອງເອີຍ ອາດຈະ ເອີ ສະບາຍດີເດີ ເຫັນກ້ອງ ສະບາຍດີເດີ. ໂດຍ ສະບາຍດີ ໂດຍ ສະບາຍດີ ທັກທາຍກ້ອງເລີຍ FC ຜູ້ໃຫຍ່ໃຈບຸນ. ໂດຍ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ແລ້ວກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີໝົດທຸກຄົນ. ເອີຍ ແມ່ນຫຍັງ? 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 ເອີຍ ຄິດວ່າປີ້ງ ພີ່ນ້ອງເອີຍ ບໍ່ແມ່ນ. ກໍມີປີ້ງເດ້. ຮູ້ບໍ່ວ່ານີ້ແມ່ນຫຍັງ? ເຄັກ. ເຄັກ ຄືຮູ້? ເອີ ພີ່ນ້ອງເອີຍ ເນາະ ໄກໆພຸ້ນ ຍ່າງມາແຕ່ໜ້າທາງພຸ້ນ. ໂອ້ຍ ນ້ອງບອງວ່າໄກໆ. ບ່າວອານົງບໍ່ໄດ້ມາບໍ່? ເພິ່ນໄປບ້ານທົ່ງຫວາຍກ່ອນເລີຍ. ອ້າຍເຂົ້າໄປໃນເມືອງ ແລ້ວກໍຝົນຕົກຢູ່ຫັ້ນ ຄ້າງຢູ່ຫັ້ນ ກໍເລີຍບໍ່ໄດ້ມານຳກັນ. ເພິ່ນໄປບ້ານທົ່ງຫວາຍກ່ອນ ເພິ່ນໄປສົ່ງໄມ້ນ້ອງສາລີ. ກໍບໍ່ລະຍາຍຫ່າງ ພີ່ນ້ອງເອີຍ ກໍຊິໃຫ້ນ້ອງບອງເປົ່າເຄັກ ພີ່ນ້ອງ. ແປກບໍ່? ແປກເນາະ. ມື້ວານນີ້ກໍໄດ້ ມື້ນີ້ກໍໄດ້ເນາະ. ເອີ ເຈົ້າຂໍຫຍັງມື້ວານນີ້? ບໍ່ ອ້າວ ຫຼາຍເດ້ ມື້ນີ້ໃຫຍ່ເດ້ ມື້ນີ້ເດ້ ມື້ບັກໃຫຍ່ ມື້ນີ້. ຈະໃຫ້ນ້ອງເປົ່າເລີຍເດີ ເປົ່າຢູ່ກາງທົ່ງນາເລີຍ ພີ່ນ້ອງເອີຍ. ຄັກເດ້. ຮະ? ຄັກບໍ່? ຖ່າຍຮູບກ່ອນເດີ. ຮະ? ມື້ວານນີ້ບໍ່ໄດ້ຮູບ. ມື້ວານບໍ່ໄດ້ຮູບ. ຢາກໄດ້ຮູບ. ໂອ້ຍ ພີ່ນ້ອງເອີຍ ໂຊກລົ້ນທັບກາງທົ່ງນາ ເໝືອນຟ້າຜ່າກາງຫົວໃຈນ້ອງບອງ. ອາດຈະບໍ່ສິລິມົງຄຸນ ບໍ່ແນວນັ້ນ ຂໍໂທດຂໍອະໄພເດີ ພີ່ນ້ອງເອີຍ ເວົ້າຢອກເວົ້າມ່ວນຫົວຊື່ໆ. ອ້າຍກໍໄປແຕ່ເຊົ້າໆ ໄປທ່າແຕງ ໄປທ່າແຕງ ໄປທ່າແຕງແຕ່ເຊົ້າໆ ພໍດີຝົນຕົກຢູ່ຫັ້ນ ຄ້າງຢູ່ຫັ້ນ ບໍ່ໄດ້ມາບ້ານມາເຮືອນມາຊານເລີຍ ເພາະວ່າ ໂອ້ຍ ໄດ້ຢູ່ບໍ່? ໄປເປົ່າຢູ່ຖຽງພຸ້ນບໍ່ເນາະ ເນາະ. ໄປເປົ່າຢູ່ຖຽງບໍ່? ເປົ່າຢູ່ນີ້ເຫັນວິວງາມ. ໂດຍ. ລົມເດ້ ລົມພັດເດ້. ເອີ ມືເປື້ອນ. ເບິ່ງກາໄຟຕາກ້ອງ. ຫັ້ນ ລົມພັດບໍ່ໄດ້ດອກ ພີ່ນ້ອງເອີຍ. ນີ້ ເມືອຢູ່ຖຽງກໍໄດ້. ພຸ້ນ ໄປເປົ່າຢູ່ຖຽງ ບໍ່ໄດ້ ບໍ່ໄດ້ຢູ່ນີ້. ໄປ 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 ພາອ້າຍໄປ ໄປ. ກີ່ຕົວເບີ. ໄປ ຍ່າງເລີຍ ຍ່າງໄປນີ້ເລີຍ ຍ່າງຕັດໄປພຸ້ນເລີຍ. ຈະໜ້ອຍຕົກເດ້. ບໍ່ ບໍ່ຕົກ ອ້າຍຊິຖືເອງ. ໄປ ພີ່ນ້ອງ ໄປເປົ່າຢູ່ຖຽງ ຢູ່ນີ້ລົມ ພີ່ນ້ອງເອີຍ. ໂອ້ ສຳບາຍດີເດີ ສຳບາຍດີເດີ ແຕ່ບໍ່ສຳບາຍປານໃດນີ້. ເນາະ ຢາກເກີດເປັນນ້ອງບອງເດ້ເນາະ ຢູ່ໃສໝູ່ກະຖາມຫາ. ໄປ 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 ໄປ. ສຳບາຍດີເດີ. ເຈົ້າດຽວບໍ່ນ້ອງບອງ? ນີ້ເຈົ້າດຽວບໍ່? ສອງເຈົ້າ. ຮະ? ສອງເຈົ້າ. ສອງເຈົ້າ. ອັນນີ້ເຈົ້າຕ່າງອີກບໍ່? ສະບາຍດີເດີ ເດີ. ເນາະ ບໍ່ຕູນກະ ດຽວນີ້ດົນແລ້ວບໍ່ເຄີຍດຳນາ ພີ່ນ້ອງເອີຍ ແຕ່ບັກດົນໆແລ້ວ. ກິນເຂົ້າຢູ່ນີ້ບໍ່? ກິນແລ້ວເຂົ້າ? ກິນແລ້ວ. ກິນແລ້ວເນາະ. ໂອ້ຍ ພີ່ນ້ອງເອີຍ ຄິດວ່າຊິໄດ້ເປົ່າຄັກໆເລີຍ ມາໃຫ້ນ້ອງ ໂອເຄ ຢູ່ນີ້ ຢູ່ນີ້. ເອົາ ຂຶ້ນໄປນັ່ງ ຂຶ້ນໄປນັ່ງເລີຍ ຢູ່ນີ້ ນັ່ງເລີຍ. ປາດ ພີ່ນ້ອງ ງາມບໍ່? ງາມ ເຮັດງາມບໍ່? ພີ່ນ້ອງເອີຍ ເຫັນບໍ່ຕາກ້ອງ? ເບິ່ງ ຢືນນີ້ເບິ່ງ ນ້ອງບອງ ເຫັນ. ເອົາ Happy birthday to you. Happy birthday to you. Happy birthday, happy birthday, happy birthday to you. ອ້າວ ບໍ່ໄດ້ອະທິຖານເປົ່າເລີຍເນາະ. ອະທິຖານແລ້ວ ອະທິຖານແລ້ວ. ຂອບໃຈຫຼາຍໆເດີ ໂດຍ ພີ່ນ້ອງເນາະ. ເອົາ ວາງກ່ອນ. ຊິນັ່ງໃສເດ້? ຂຶ້ນມານັ່ງ. ມີເປື້ອນເດ້. ເປື້ອນກໍໄດ້ ໃຫ້ເປື້ອນໄດ້ນີ້ ເພາະວ່າບຸຂີ້ຕົມເລີຍ. ບໍ່ເປັນຫຍັງ. ໂອເຄ ບໍ່ເກງໃຈເລີຍເດ້. ພີ່ນ້ອງເອີຍ ເຫັນບໍ່? ຕາກ້ອງເຫັນບໍ່? ເນາະ ອັນນີ້ແມ່ນຂອງເອື້ອຍພອນເດີ. ເອື້ອຍພອນເພິ່ນເປັນຄົນລາວ ແຕ່ວ່າເພິ່ນຢູ່ສະຫະລັດອາເມລິກາ. ເພິ່ນເຫັນຄລິບມື້ວານນີ້ ເພິ່ນໄດ້ບ່າວຕູນລົງມື້ເຊົ້ານີ້ ເພິ່ນກໍເຫັນ. ໂອ້ ເພິ່ນເຫັນແລ້ວເພິ່ນເມດຕາສົງສານ. ກະຄົນດຽວແຫຼະ ຄົນທີ່ໃຫ້ອ້າຍມາເບິ່ງໄມ້ນ້ອງຫັ້ນເດີ. ແຕ່ວ່າມີຫຍັງແດ່ ອ້າຍຈະບອກນ້ອງບໍ່ໝົດ ຄັນບອກໝົດແລ້ວບໍ່ບອກສະໃພ້. ມີແຕ່ລໍຖ້າລຸ້ນນຳກັນວ່າຕໍ່ໄປອີຫຍັງອີກສຳລັບນ້ອງ. ອະທິຖານແນວໃດເມື່ອກີ້ນີ້? ຮະ? ຄືບອກມື້ວານນັ້ນນະ. ແບບອະທິຖານຄືມື້ວານນີ້ເລີຍ. ຄັນອະທິຖານຄືມື້ວານໄດ້ເຄ້ກອີກເດ້. ໄດ້ແຮ່ງດີ. ເປັນຫວັດເປັນໄອພີ່ນ້ອງເອີຍ. ເອົາລອງເລີຍ ເອົາລອງກິນເລີຍ ລອງເລີຍ ລອງເລີຍ ລອງກິນເລີຍ. ເຈົ້າຂອງວັນເກີດກິນກ່ອນພີ່ນ້ອງ. ເອົາ ຈັກຖ້ວຍນະ? ຈານ ບໍ່ແມ່ນຖ້ວຍ. ລອງເລີຍ. ນີ້ຫົວໃຈນີ້. ນີ້ບໍ່? ແມ່ນ ກິນຫົວໃຈໂລດ. ລອງກິນມື້ນີ້ກັບມື້ວານອັນໃດແຊບ? ແນວໃດ? ຂະໜົມມັນ ຊັອກໂກແລັດບໍ່? ກໍຊິແມ່ນຊັອກໂກແລັດ. ເບິ່ງ ຊິລອງມາ ຊັອກໂກແລັດບໍ່ຈັກ. ບໍ່ແມ່ນ ອັນນີ້ແບບຂະໜົມ. ພວກນີ້ນີ້ກິນບໍ່ໄດ້ເດ້ ພວກນີ້ເດ້. ນີ້ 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 ປະດັບປະດາຊື່ໆນີ້. ທຽນນີ້ ອອກເລີຍ ທຽນນີ້ກິນບໍ່ໄດ້. ຕົວນີ້ກິນໄດ້ບໍ່? ບານ ໄດ້ ບານ. ອ່ະ ກິນເລີຍ ກິນ. ນ້ອງລອງຄິດເບິ່ງຕອນນີ້ແຫຼະ ນ້ອງຢາກໄດ້ຫຍັງຕອນນີ້ເລີຍ? ເອົາ ແບບຢາກໄດ້ອັນນີ້ນະ ຕອນນີ້ເລີຍ. ບໍ່ຈັກຊິບອກເລີຍ. ປົດໝວກເບິ່ງ ຢ້ານ FC ເພິ່ນຊິເຫັນບໍ່ແຈ້ງ. ປົດເບິດເລີຍ ປົດແນວນີ້ເລີຍນະ ເອົາລົງລຸ່ມເລີຍຈັ່ງຊີ້. ຝົນບໍ່ໄດ້ຕົກຕິມື້ນີ້ຢູ່ນີ້? ບໍ່. ຄືໃສ່ເລີຍຖົງຢາງຊັ້ນນີ້. ຢ້ານອ້າຍຕູນບໍ່ຈື່ນະ. ຢ້ານອ້າຍບໍ່ຈື່. ໂດຍ. ນັ້ນໆ ອ້າຍຍັງບໍ່ຈື່ ຍ່າງແຕ່ພຸ້ນ. ນ້ອງເຫັນຢູ່ບໍ່ ອ້າຍຍ່າງແຕ່ພຸ້ນ? ບໍ່. ນະ. ມາເດີ ກິນເຄ້ກນຳກັນ. ເອົາ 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 ກິນ. ຈັກນາທີແລ້ວ? ຍັງບໍ່ທັນເບິດພຽງເທົ່ານີ້ໃດ໋ ຍັງມີອີກ. ສະໃພ້ເຄ້ກຄືກັນບໍ່? ບໍ່ ເຄ້ກຢູ່ໃສນີ້ ນີ້. ເດົາເບິ່ງແມ່ນຫຍັງ ເດົາເບິ່ງ. ບໍ່ຮູ້. ເນາະ ພີ່ນ້ອງເອີຍ ເງິນຂອງນ້ອງ ພີ່ນ້ອງ ເງິນຂອງນ້ອງບອງ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຫຼືອ 200,000 ເຫຼືອແລ້ວນະ. ເອົາ ໃຫ້ຈັບເລີຍບໍ່? ແມ່ນ ຮັບເງິນເລີຍ. ເອົາ ກ່ອນຊິເອົາເງິນ ຊິຈັບເຮັດແນວໃດ? ຂອບໃຈຫຼາຍໆເດີ. ເດີ ເອົາ ຈັບເດີ ພີ່ນ້ອງເນາະ. ເອົາ ເກັບມ້ຽນ ຈັບ ຈັບເລີຍ. ອັນນີ້ແມ່ນເງິນຂອງນ້ອງເດີ. ອ້າວ ລ້ານໜຶ່ງ. ອ້າຍຄືບໍ່ເກັບ? ບໍ່ ເງິນວັນເກີດນ້ອງນີ້ລະນີ້. ເງິນຈຳນວນນີ້ນີ້ ນ້ອງຢາກຊື້ຫຍັງກໍຊື້ ແລ້ວແຕ່ຂອງນ້ອງເລີຍ. ມີຫຍັງທີ່ຈຳເປັນຢູ່ໃນເຮືອນໃນຊານໃນຊີວິດນ້ອງ ສົມມຸດນ້ອງຢາກຊື້ເຄື່ອງປະດັບປະດາ ມັນພໍ ສົມມຸດພໍຢາກໄດ້ກິບ ຫຼືໄດ້ອີ່ຫຍັງກໍແລ້ວແຕ່ ແລ້ວແຕ່ຂອງນ້ອງເລີຍ ເປັນເງິນຂອງເຈົ້າ ເຫັນບໍ່? ເງິນ ໂດຍ ຂອງຂວັນວັນເກີດ. ແບບນ້ອງເກັບໄວ້ເລີຍ ແລ້ວແຕ່ນ້ອງຈະໃຊ້ ຊິຊື້ຫຍັງກໍຊື້ຈຳນວນນັ້ນ ເຫັນບໍ່? ໂດຍ. ຢາກຮູ້ບໍ່ມັນໃຜໃຫ້? ເອື້ອຍພອນ. ແມ່ນ ຄົນຄົນດຽວຫັ້ນແຫຼະ ຜູ້ນີ້ແຫຼະ. ເຄີຍເຫັນລາວແລ້ວບໍ່? ບໍ່. ຍັງບໍ່ເຄີຍເນາະ. ໂດຍ. ເບິ່ງ ຊິເບິ່ງນັ້ນ ເປີດອອນຢູ່ບໍ່ເນາະ? ຄັນເປີດອອນຊິໂທຫາເລີຍເດ້ນີ້. ໂອ້ ລາວນອນແລ້ວ ເພາະວ່າຢູ່ສະຫະລັດອາເມລິກາ ສ່ຳນີ້ນີ້ດຶກດື່ນແລ້ວ ຢູ່ນຳເຮົານີ້ຍັງແຈ້ງ ນຳເຂົາດຶກດື່ນນອນແລ້ວຕອນນີ້. ແຕ່ມື້ອື່ນລາວຈະຕອບ ບໍ່ແມ່ນ ມື້ແລງສຳລັບເຮົາ ແຕ່ມື້ອື່ນສຳລັບລາວ ອັນນັ້ນນະ ເພາະວ່າເຂົາຢູ່ສະຫະລັດ. ເອົາ ກໍມີແຕ່ຢາກໃຫ້ນ້ອງຂອບອົກຂອບໃຈທາງເອື້ອຍເພິ່ນ ເພິ່ນນະເບິ່ງຄລິບນ້ອງນຳພວກອ້າຍ ລາວເບິ່ງ ເພິ່ນເຫັນນຳອ້າຍ ນຳໄອ້ບ່າວນົງບໍ່ ເພິ່ນເຫັນຄລິບຫັ້ນນະ ເພິ່ນກໍຮູ້ສຶກແບບເອັນດູຕົນສົງສານເນາະ. ທາງເອື້ອຍພອນຫັ້ນກໍເປັນຄົນລາວ ເພິ່ນຢູ່ສະຫະລັດ ແຕ່ວ່າບ້ານເກີດເມືອງນອນເພິ່ນຢູ່ປະເທດລາວ ແລ້ວກໍຢູ່ນະຄອນຫຼວງເພິ່ນ. ເພິ່ນວ່າເພິ່ນຖືກຊະຕາກັບນ້ອງ ຢາກຊ່ອຍເຫຼືອ ເຫັນແລ້ວອີ່ຕົນ ດູຕົນສົງສານ ເພິ່ນວ່າອີ່ຕົນນ້ອງ ຢາກໃຫ້ ຢາກສ້າງ ຢາກເປັນສ່ວນໜຶ່ງ ເອີ້ນ ຢາກເປັນສ່ວນໜຶ່ງໃນຄວາມຝັນຂອງນ້ອງ ກໍຄືໄດ້ເຮືອນ ເພິ່ນຢາກເປັນສ່ວນໜຶ່ງໃນຄວາມຝັນຂອງນ້ອງຫັ້ນ ເພິ່ນກໍເລີຍບອກໃຫ້ບ່າວຕູນມາເບິ່ງໄມ້ ຕົວມື້ນັ້ນຫັ້ນ ຕົວບ່າວຕູນມາເບິ່ງວ່າມີຫຍັງແດ່ທີ່ຂາດເຫຼືອ. ເອົາ ແຕ່ຝາກຂອບອົກຂອບໃຈເພິ່ນ ແລ້ວກໍ FC ທຸກທ່ານ. ເອື້ອຍຄອນ ເອື້ອຍພອນ. ຫື? ເອື້ອຍຄອນ. ເອື້ອຍພອນ ເອື້ອຍພອນເດີ ເບິ່ງ ເບິ່ງ ເພິ່ນຊື່ພອນ ເພິ່ນຢູ່ສະຫະລັດ ເອື້ອຍພອນ ບຸນສະເໝີ ບຸນສະເໝີນີ້ສະກຸນ ເດ້ ຂຶ້ນມາ ຈຶ່ງແບບນັ່ງສຸພາບໄດ້ ຖອດກ່ອນເກີບ. ພີ່ນ້ອງເອີຍ ຂຶ້ນມາເລີຍ ລົບກວນນ້ອງພີ່ນ້ອງເອີຍ. ເອົາ ຝາກຂອບອົກຂອບໃຈເພິ່ນເດີ ຝາກຂອບອົກຂອບໃຈເອື້ອຍພອນ ແລ້ວກໍ FC ຜູ້ໃຫຍ່ໃຈບຸນທຸກທ່ານເລີຍ. ເຄ້ກນີ້ເອື້ອຍພອນຊື້. ແມ່ນ ເຄ້ກ ແລ້ວກໍເງິນຈຳນວນນັ້ນແມ່ນຂອງເອື້ອຍພອນ ເພິ່ນ ໂອນມື້ເຊົ້ານີ້ ເພິ່ນໂອນໃຫ້ບ່າວຕູນ ເພິ່ນບອກໃຫ້ບ່າວຕູນຊື້ເຄ້ກໄປໃຫ້ນ້ອງ ແລ້ວກະເອົາເງິນສົດໃຫ້ນ້ອງ ນ້ອງມີຫຍັງທີ່ຈຳເປັນຢູ່ໃນເຮືອນໃນຊານ ຫຼືວ່າໃນຊີວິດປະຈຳວັນຂອງນ້ອງ ນ້ອງຊື້ໄດ້ເລີຍ ເງິນຈຳນວນນັ້ນ ແມ່ນບໍ່? ໂດຍ. ອ້າວ ຝາກຂອບອົກຂອບໃຈເພິ່ນ ເນາະ. ນ້ອງຂໍຂອບອົກຂອບໃຈເດີເອື້ອຍພອນ ທີ່ເອັນດູສົງສານເມດຕານ້ອງ ອີ່ຕົນນ້ອງເນາະ. ຈົ່ງຂໍໃຫ້ເອື້ອຍພອນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ ສາທຸ. ໂດຍ ສາທຸ. ແລ້ວຂອບໃຈອ້າຍຕູນນຳເດີ ໂດຍ ທີ່ຊື້ມາຝາກເຄ້ກໃຫ້ເນາະ. ໂດຍ ໂດຍ. ແລ້ວກໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ແລະ ໂດຍ FC ຝັ່ງໄທຝັ່ງລາວ ຫຼືຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີ ສາທຸ. ບາງທີວ່າມື້ແລງກໍມີຂ່າວດີອີກເນາະ ຄັນນ້ອງຂໍພອນເມື່ອກີ້ນີ້ ເລີກຈັກໂມງມື້ແລງນີ້? ປະມານ 5-6 ໂມງ. 5-6 ໂມງເນາະ. ກໍຄືເລີກປົກກະຕິນະ. ບາງທີອ້າຍກໍຊິໄດ້ແວ່ໄປຫາ ເພາະວ່າທາງເອື້ອຍພອນເພິ່ນກໍໄດ້ແນະນຳ ອັນນ່າ ວິທີຮັກສາເອື້ອຍຂອງນ້ອງຫັ້ນ ເພິ່ນບອກໃຫ້ໃສ່ອັນນັ້ນເດີ ຕົ້ມເມັດອັນຜັກຫອມປ້ອມ ແມ່ນບໍ່? ທຸກມື້ເລີຍ ກ່ອນກິນເຂົ້າ 15 ນາທີ ກ່ອນກິນເຂົ້າ 15 ນາທີ ກິນທຸກມື້ເລີຍ ຕົ້ມແລ້ວກໍກິນ ບໍ່ແມ່ນຕົ້ມຜັກຫອມປ້ອມແລ້ວເອົາຜັກຫອມປ້ອມມາກິນ ບໍ່ແມ່ນເດ້ ກິນນ້ຳມັນ ນ້ຳຕົ້ມຫັ້ນ ເຂົ້າໃຈບໍ່? ໂດຍ. ແບບລອງກິນທຸກມື້ທຸກມື້ ເພາະວ່າເພິ່ນວ່າໂຕນັ້ນມັນຈະຢູ່ສະຫະລັດອາເມລິກາ ກະຄັນແບບຜູ້ໃດທີ່ເຈັບຄໍບໍ່? ໂດຍ. ເພິ່ນວ່າກະຢູ່ສະຫະລັດອາເມລິກາ ສ່ວນຫຼາຍເພິ່ນກະໄດ້ໃຊ້ວິທີນັ້ນ ກະມີຄົນເຊົາແດ່ ຄົນບໍ່ເຊົາແດ່ ກະສ່ວນຫຼາຍກະຄົນເຊົານັ້ນແຫຼະ ມັນດີ ເພິ່ນວ່ານະ ເພິ່ນແນະນຳວ່າຈັ່ງຊັ້ນ. ແຕ່ວ່າບ່າວຕູນກໍບໍ່ໄດ້ຊື້ຊ້ຳ ຜັກຫອມປ້ອມຫັ້ນ ມີບໍ່ຢູ່ບ້ານ ມີຂາຍບໍ່? ບໍ່. ບໍ່ມີເນາະ. ໂດຍ. ຢູ່ບ້ານເຮົານີ້ ຢູ່ແຖວຮ້ານໜ້າທາງມີບໍ່? ບໍ່ຮູ້. ອໍ ພີ່ນ້ອງເອີຍ ດຽວມື້ອື່ນ ມື້ອື່ນກ່ອນ ດຽວບ່າວຕູນຊິຊື້. ໂດຍ. ແຄ່ມີແຕ່ວ່າມາແນະນຳໃຫ້ນ້ອງຮູ້ ພີ່ນ້ອງເນາະ. ເອົາ ອ້າຍກໍຊິໄດ້ເມືອ ຊິໄດ້ໄປຫາອ້າຍບ່າວອານົງ ເພິ່ນຢູ່ບ້ານທົ່ງຫວາຍ ບ້ານນ້ອງສາລີ. ແຕ່ວ່າຕອນແລງບາງເທື່ອອ້າຍກໍຊິໄດ້ເຂົ້າມາຫາອີກ. ໂດຍ. ຊິມາແຈ້ງຂ່າວ ແຕ່ວ່າຊິບໍ່ແຈ້ງຕອນນີ້ພີ່ນ້ອງເອີຍ. ຖ້າຜູ້ໃດຢາກຮູ້ ຕິດຕາມເບິ່ງຄລິບຕໍ່ໄປພີ່ນ້ອງເນາະ. ຄລິບນີ້ຊິບໍ່ແຈ້ງໃຫ້ນ້ອງ ໃຫ້ນ້ອງຮູ້ພຽງເທົ່ານີ້ແຫຼະ ເຄ້ກແລ້ວກໍເງິນ ພີ່ນ້ອງເອີຍເນາະ. ເອົ້າ ອ້າຍກໍຊິບໍ່ລົບກວນນ້ອງແລ້ວ ນ້ອງຊິດຳນາ. ຈັກມື້ຊິແລ້ວແດ່ ຍັງຫຼາຍບໍ່? ຍັງປະມານ 4 ມື້. ຍັງປະມານ 4 ມື້ເນາະ. ໂດຍ. ຍັງປະມານ 4 ມື້ສຳລັບນານ້ອງ ບໍ່ແມ່ນນານ້ອງບ້ອງເນາະ ນາ ນາພວກພີ່ນ້ອງ. ນາພີ່ນ້ອງນະ ຜູ້ໃດລະ ນ້າສາວບໍ່? ເຈົ້າເອີ້ນນ້າສາວບໍ່? ເອີ້ນຫຼານ. ເອີ້ນຫຼານ ຫຼານ. ໂດຍ. ນາຫຼານ. ອັນນີ້ແບບ ກໍຄືນ້ອງບ້ອງວ່າບໍ່ແມ່ນມາຊ່ອຍ ແຕ່ວ່າມາເອົາແຮງ. ກໍສ່ຳມາຊ່ອຍ ສ່ຳຊ່ອຍ ແບບວ່າຊິວ່າ ກໍສ່ຳຊ່ອຍແລ້ວເນາະ. ຖ້າມື້ໃດ ໂດຍ ງານເຮົາ ວຽກເຮົາບໍ່ທັນ ພີ່ນ້ອງກໍມາຊ່ອຍເຮົາ. ໂດຍ. ແນວນັ້ນເນາະ. ໂດຍ. ຄືຈັ່ງຊີ້ ພີ່ນ້ອງເຮົາບໍ່ທັນ ນ້ອງກໍໄປຊ່ອຍ. ໂດຍ. ເນາະ ຂອງນ້ອງເອງມີນາບໍ່? ບໍ່ມີ. ບໍ່ມີເນາະ. ໂອເຄ ກໍມີແຕ່ວ່າອ້າຍກໍຊິກັບແລ້ວເດ້. ໂດຍ. ເຄ້ກນີ້ກໍປັນກັນກິນເລີຍ ເອົາໄປແຈກຈ່າຍຕອນນີ້ເລີຍ ໃຫ້ເພິ່ນກິນນຳກັນຢູ່ພຸ້ນເລີຍ. ໂດຍ. ຖືໄປເລີຍ ໄປ. ນີ້ ຂອບໃຈຫຼາຍ ໆ. ໂດຍ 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 ໂອເຄ ໄປ ພີ່ນ້ອງເອີຍ. ບໍ່ມີມີດ. ບໍ່ມີມີດ ບໍ່ເປັນຫຍັງ ເອົານີ້ຕັດກໍໄດ້ນີ້ ນີ້ຈັ່ງຊີ້ ຕັດ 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 ຫຼືນ້ອງຊິປະຢູ່ນີ້ເຄິ່ງໜຶ່ງ ໄປພຸ້ນເຄິ່ງໜຶ່ງບໍ່? ແມ່ນບໍ່? ໂດຍ. ເອົານີ້ອອກ ພວກນີ້ ນີ້ ນີ້ມັນກິນບໍ່ໄດ້ ນີ້ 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 ບໍ່ໄດ້ ຢ່າງ ຫຼືວ່ານ້ອງຈະເອົາໄປມ້ຽນບໍ່ນີ້ຫວາ? ໂດຍ. ເອົາໄປມ້ຽນ ຄວາມຊົງຈຳ ຄວາມຊົງຈຳວັນເກີດ. ວັນເກີດນ້ອງ ເອົາໄປມ້ຽນໂລດພວກນີ້. ເດັກນ້ອຍເຂົາຢາກໄດ້ເດ້ໂຕນີ້. ເອົາ ກິນ ລອງກິນເບິ່ງ. ຄືບໍ່ປອກ? ແຂງບໍ່? ຄັນແຂງບໍ່ແມ່ນ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນແນວກິນ ຄັນແຂງເບິ່ງ. ກິນໄດ້ຢູ່ ຊັອກໂກແລັດຢູ່ໃນນີ້ ຊັອກໂກແລັດຢູ່ໃນນີ້. ເອົາລອງເບິ່ງ ມືອ້າຍເປື້ອນເດ້. ເປັນແນວໃດ? ແຊບບໍ່? ກໍຕັດຈັ່ງຊີ້ ນ້ອງກໍຕັດນີ້ ນີ້ເດ້ ຕັດ ນີ້ ນີ້ ນ້ອງຢາກຕັກໃຫ້ໃຜບັດນີ້? ນີ້ ອ້າວ ບັດນີ້ ພີ່ນ້ອງ ຕິດ ຕິດມື ນີ້ເອລຖ້ວຍ. ໂອເຄ ໂອເຄ ອາດຈະໄດ້ເມືອແລ້ວເດີ ເຫັນບໍ່? ໂດຍ ເດີນທາງປອດໄພເດີ. ໂດຍ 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 ໂດຍ. ຂອບໃຈຫຼາຍໆທີ່ມາເຊີໄພອີກຄັ້ງໜຶ່ງ. ໂດຍ ກໍຕ້ອງຂໍຂອບໃຈທາງເອື້ອຍພອນພຸ້ນແຫຼະເນາະ ພີ່ນ້ອງເອີຍເນາະ ທີ່ເພິ່ນເອັນດູສົງສານທາງນ້ອງບອງເພິ່ນ ນັບແຕ່ອັນນີ້ແຫຼະ. ດຽວມື້ແລງອ້າຍກໍບາງເທື່ອອາດຊິແວ່ໄປຫາອີກເດີ. ໂດຍ. ມື້ແລງແດ່ ອັນນີ້ກໍຊິໄປທົ່ງຫວາຍ ກໍ ຄັນບອກນ້ອງກໍບໍ່ເຊີໄພຫັ້ນແຫຼະ. ອ່ະ ບອກເລີຍຊະ ອ້າຍວ່າຊິໄປສັ່ງໄມ້ ວ່າຊິໄປສັ່ງໄມ້. ໄມ້ປູບໍ່? ໄມ້ທຸກຢ່າງນີ້ແຫຼະ ຕົວໃດບໍ່ຄົບຂອງນ້ອງຫັ້ນແຫຼະ ນັບແຕ່ໄມ້ແປ້ນ ໄມ້ເສັ້ນ ໄມ້ຫຍັງຫັ້ນແຫຼະ. ອ້າຍວ່າຊິໄປສັ່ງນຳອ້າຍແດງ. ດຽວຖ້າເປັນຈັ່ງໃດ ອ້າຍຊິມາແຈ້ງຕອນແລງເດີ. ໂດຍ. ຖ້າເປັນຈັ່ງໃດ ຖ້າໄດ້ຫັ້ນນະ ອ້າຍຊິມາແຈ້ງຕອນແລງເອົາ ຊິເຂົ້າໄປຫານຳທີມງານ. ໂອເຄ ຈັກນາທີ? ຮະ? ພໍດີລະພີ່ນ້ອງເນາະ ຊິໄດ້ເດີນທາງລະ. ໄປ ໄປນຳກັນເລີຍນີ້ ໄປໃຫ້ ເປ້ ເປ້ ອັນນີ້ມ້ຽນເດີ ເງິນຄຳກຳແກ້ວ. ໂດຍ. ເງິນຂອງນ້ອງ. ເອົາ ອາດຈະໄດ້ເມືອກ່ອນເດ້. ໂດຍ ຂອບໃຈຫຼາຍໆ. ຈະໄດ້ເດີນທາງໄປພຸ້ນລະ ໄປບ້ານທົ່ງຫວາຍພີ່ນ້ອງເອີຍ. ນະ ຍັງ ໄມ້ອ້າຍ ລືມໄມ້ພີ່ນ້ອງເນາະ. ຈັກໂມງນ້ອງຊິເມືອ? ສ່ຳມື້ປົກກະຕິບໍ່? ໂດຍ. ໂດຍ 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 ໂດຍ. ແຕ່ວ່າຄັນພວກອ້າຍນ້ອງກໍມີ ບໍ່ໄດ້ມາພີ້ເດ້ ຊິເຂົ້າໄປໃນບ້ານ. ໄປ ຄັນຊັ້ນອ້າຍໄດ້ກັບກ່ອນເດີ. ໂດຍ. ໂດຍ ເອົາ ຂອບໃຈຫຼາຍໆ ເດີ ເດີ ສູ້ໆເດີ. ໂດຍ. ໜ້າກໍຍັງສີ່ມື້ ສູ້ໆ. ອາດຈະໄດ້ກັບກ່ອນ ເພາະວ່າຈະໄດ້ໄປ ຢາກໄປບ້ານທົ່ງຫວາຍພຸ້ນ. ດຽວມື້ແລງກໍຊິແວ່ໄປຫາ. ໄປ ພີ່ນ້ອງເນາະ. ຍ່າງມາເລີຍ ຕາກ້ອງ ທາງນີ້ເລີຍ. ມາ ຢ່າລືມແບ່ງໃຫ້ເອື້ອຍນ້ອງກິນເດີ ເຄ້ກ. ພຸ້ນ ມາເດີ ມາເດີ ມາກິນເຄ້ກເດີ ມາກິນເຄ້ກເດີ. ໂອ້ ກິນຫຼາຍເທື່ອແລ້ວ ກິນຫຼາຍແລ້ວ. ດຳນາພີ່ນ້ອງເອີຍ. ຄັກສຸດ ບັນຍາກາດການດຳນາ. ມາ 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 ມາ. ເອົາ ຊິຈົບຄລິບຢູ່ບ່ອນນີ້ເລີຍພີ່ນ້ອງເນາະ ກໍມັນຊິຍືດຊິຍາວພີ່ນ້ອງ. ເອົາ ຍາວຫຼາຍໂພດ ກໍ FC ວ່າມັນຍາວຫຼາຍໂພດ ບໍ່ມີຄວາມໝາຍ ເພິ່ນວ່າເນາະ. ເອົາ ສຳລັບຄລິບນີ້ກໍກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງແມ່ພອນ ເອື້ອຍພອນເນາະ ຊິເອີ້ນແມ່ແຫຼະ ບ່າວຕູນກໍໄດ້. ທາງເອື້ອຍພອນເພິ່ນ ເພິ່ນຢູ່ສະຫະລັດອາເມລິກາພຸ້ນແຫຼະ ເພິ່ນຊິແບບວ່າມີຄວາມໄວ້ເນື້ອເຊື່ອໃຈທາງບ່າວຕູນ ແລ້ວກໍທີມງານ ໃຫ້ທີມງານ ແລ້ວກໍບ່າວຕູນເປັນສະພານບຸນໃນຄັ້ງນີ້ ເພາະວ່າຊື້ເຄັກມາໃຫ້ນ້ອງບອງ ຝາກເງິນຈຳນວນໜຶ່ງມາໃຫ້ມື້ເຊົ້ານີ້ເນາະ ແລ້ວກະຝາກໃຫ້ຖາມເລື່ອງໄມ້ເລື່ອງຕອກນີ້ແຫຼະ ກະຈັ່ງໃດກໍຂໍຂອບອົກຂອບໃຈເນາະ ແລ້ວກະຂໍອວຍໄຊພອນທາງເອື້ອຍພອນ ແລ້ວກະຄອບຄົວ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເນາະ. ເອົ້າ ກະບໍ່ວ່າຫຼາຍຢາຍຫ່າງພີ່ນ້ອງເນາະ ກະຊິໄດ້ກັບແລ້ວພີ່ນ້ອງເນາະ. ແລ້ວກະກ່ອນອື່ນໝົດກະຂອບໃຈທາງ FC ແລ້ວກະຜູ້ໃຫຍ່ໃຈບຸນທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ເອົ້າ ສຳລັບຄລິບນີ້ພົບພໍ້ກັນໃໝ່ພີ່ນ້ອງເອີຍ ຄລິບນີ້ບ່າວຕູນຂໍກ່າວຄຳວ່າສະບາຍດີເນາະ ໄປເຈີກັນຢູ່ບ້ານທົ່ງຫວາຍເລີຍພີ່ນ້ອງເອີຍເນາະ. ມັນຝົນຊິຕົກແລ້ວ ໄປ ບັນທຶກເລີຍ.